ກອງປະຊຸມໃຫຍ່ຄັ້ງທີ 14 ຜູ້ແທນອົງຄະນະພັກເມືອງຍົມມະລາດ, ເຊິ່ງເປັນເມືອງທີ 10 ແລະ ເມືອງສຸດທ້າຍຂອງແຂວງຄຳມ່ວນ, ໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມໄດ້ຕີລາຄາຄືນການນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະພັກເມືອງ ໃນໄລຍະ 5 ປີຜ່ານມາ, ເຊິ່ງສະແດງໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງຊຸດທີ 13 ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2025 ຫາ 2029 ໂດຍຈະສຸມໃສ່ຍົກສູງລະດັບຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບສຸກ, ມີຄວາມສາມັກຄີເປັນປຶກແຜ່ນ, ປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ, ເສດຖະກິດມີຄວາມເຂັ້ມແຂງ, ເປັນເຈົ້າຕົນເອງນັບມື້ພົ້ນເດັ່ນ. ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ, ສູ້ຊົນເຮັດໃຫ້ເສດຖະກິດຂະຫຍາຍຕົວສະເລ່ຍໃນລະດັບ 5.70 ສ່ວນຮ້ອຍຂຶ້ນໄປ, ລວມຍອດຜົນຜະລິດໃນ GO ໃຫ້ບັນລຸ 2,026 ຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນໃຫ້ໄດ້ 48 ລ້ານກີບ. ໃນນີ້ ຂະແໜງກະສິກຳໃຫ້ໄດ້ 1,031 ຕື້ກີບ, ກວມເອົາ 50.88 ສ່ວນຮ້ອຍ, ຂະແໜງອຸດສາຫະກຳ 364 ຕື້ກີບ, ກວມເອົາ 17.96 ສ່ວນຮ້ອຍ ແລະ ຂະແໜງບໍລິການ 631 ຕື້ກີບ, ກວມເອົາ 31.16 ສ່ວນຮ້ອຍ. ສຸມໃສ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ທົ່ວເຖິງ ແລະ ສ້າງຊົນນະບົດໃໝ່ ດ້ວຍການເຂົ້າເຖິງແຫຼ່ງທຶນ, ສົ່ງເສີມການຜະລິດສິນຄ້າ, ສົ່ງເສີມວິຊາຊີບ ແລະ ເຕັກນິກວິຊາການທີ່ກ້າວໜ້າ ເພື່ອຍົກສູງສະມັດຕະພາບການຜະລິດຄຽງຄູ່ກັບການພັດທະນາຈຸດສຸມ, ການຈັດສັນພູມລຳເນົາ, ອາຊີບຄົງທີ່, ພັດທະນາພື້ນຖານໂຄງລ່າງ, ຮັບໃຊ້ການຜະລິດ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ຈຳນວນ 25 ສະຫາຍ, ເລືອກເອົາຄະນະປະຈຳພັກເມືອງເຈັດສະຫາຍ ແລະ ໄດ້ເປັນເອກະພາບເລືອກເອົາສະຫາຍ ຄຳໝັ້ນ ສໍປະເສີດ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ຄູນສີ ແສງດາລາ ແລະ ສະຫາຍ ນາງ ບຸນຕາ ບຸດສີດາ ເປັນຮອງເລຂາຄະນະບໍລິຫານງານພັກເມືອງ, ເລືອກເອົາສະຫາຍ ຈັນທະບູນ ວົງສຸດທິ ເປັນປະທານກວດກາພັກເມືອງ, ສະຫາຍ ທອງສະຫວັນ ແທນທອງດີ ແລະ ສະຫາຍ ສອນເພັດ ທະວີສຸກ ເປັນຮອງປະທານກວດກາພັກເມືອງ.